ແຕ້ມຮ່ອງລະບາຍນ້ຳເນາະ. ເຮັດແນວໃດບັດນີ້? ເຂົ້າມາໂຕນີ້ບໍ່? ເບິ່ງລະບັດນີ້ ມັນເປັນໂພລີລາຍບໍ່? ໂພລີລາຍແຫຼະ. Create design, create subassembly from polyline ນີ້. ກ້ອງກໍຂີ້ກາກນະ ກ້ອງກໍໄດ້. ຕັ້ງຊື່ມັນ ຕັ້ງກໍໄດ້. ໂອເຄ ນີ້ເປັນໂຄດ ເນາະ. ໂອເຄ ແລ້ວຄລິກຂວາໃສ່ add code. ພິມໃສ່ A ເບິ່ງ ພິມໂຕ A. ອັນນີ້ຊື່ຂອງໂຄດມັນເນາະ ຊື່ຂອງມຸມມັນເນາະ. A ເອົາ Enter. ຄລິກໃສ່ວົງມົນຫັ້ນບໍ່? ໄດ້ແລ້ວບໍ່ຫະ? ໄດ້ແລ້ວເນາະ. ໄດ້ແລ້ວ. ມາອີກ ເຮົາໄປເບື້ອງໃດກໍໄດ້ບໍ່? ໄປເບື້ອງໃດກໍໄດ້. ແມ່ນຄລິກໃສ່ຕາມມຸມຫຼ່ຽມມັນຫັ້ນເນາະ. ຄັນແມ່ນອັນຫ້ອງນ້ຳມັນກໍເປັນບາກຢູ່ນີ້ ເຮົາກໍຄລິກຕາມຈຸດບາກ ຈຸດຫັກມຸມມັນຫັ້ນເນາະ ແມ່ນບໍ່? ທຸກຈຸດ. ທັງໃນທັງນອກເລີຍແມ່ນບໍ່? ແລ້ວລະ ພໍດີຈຸດເບສເຈົ້າບໍ່ໄດ້ປ່ຽນເລີຍ. ບໍ່ ວັນນີ້ເຮົາຈະປ່ຽນຈຸດເບສ ສົມມຸດວ່າ. ບໍ່ ອັນນັ້ນກ່ອນ. ເອົາ ບໍ່ ວິທີປ່ຽນຈຸດເບສນະ add code ກ່ອນ ໂຄດ ໂຕທັອບ ໃສ່ T ຊີ້ກໍໄດ້ເນາະ. Bottom ການຂຽນຍາວ. Add shape ບາດນີ້ add shape ເພື່ອໄດ້ບໍລິມາດ. ຄລິກກວມທັງໝົດ. ໄດ້ແລ້ວເນາະ. ບາດນີ້ມາ add shape ໃຫ້ໂຄດມັນນີ້ ໂອ້ add code ໃຫ້ shape ມັນອີກບາດໜຶ່ງ. ໂຄດໃສ່ຊື່ຫຍັງ? ຕົວຢ່າງວ່າຄອນກຣີດ 20 4-20 ຄອນກຣີດ 20 APA ຕົວຢ່າງ ໃຊ່ແລ້ວ ນີ້ ໄດ້ແລ້ວ. ບາດນີ້ຄັນວ່າຢາກປ່ຽນຈຸດເບສມັນ ກະ modify origin. ປ່ຽນມາໃສ່ຈຸດນີ້ບໍ່? ລຸກຂຶ້ນລະ modify origin ຢາກໄດ້ຈຸດໃດກໍຄລິກຈຸດນັ້ນ. ນີ້ ຄລິກເບິ່ງຈຸດເບສມັນຢູ່ນີ້. ຄລິກໃສ່ວົງມົນຫັ້ນບໍ່ ຫຼືວ່າຄລິກໃສ່ຫຼ່ຽມມັນ? ໃສ່ຫຼ່ຽມ. ປ່ຽນໃໝ່ຄືນ ເພາະວ່າສ່ວນຫຼາຍເຮົາຈະຕ້ອງໃສ່ມຸມນີ້. ເອົາ ປ່ຽນໄປຈຸດເທິງເນາະ. ອໍ ຈຸດເທິງ. ແລ້ວບັດນີ້ add to assembly ຄລິກໃສ່ຈຸດນີ້. ອໍ ຊິມາ ອໍ ຍ້າຍມາເລີຍເນາະ. ໂອເຄ ຖືວ່າແລ້ວເນາະບັດນີ້ເນາະ. ໂອເຄ ຂອບໃຈ.